ຢາກປູກກ້ວຍຜີຕານີ ຢ້ານຜີຕານີມາຢູ່ບົນເຮືອນເຮົາ. ໃຜເວົ້າ? ຂ້ອຍເວົ້າເອງ. ເວີຍ ມັນຊິມາຢູ່ປະສັງ. ນັ້ນໆໆ. ຢ້ານມັນມາເອົາພໍ່ຂ້ອຍ ເພິ່ນມັກຜູ້ຊາຍ. ຜີຕານີນະ ຄືຮູ້? ເຮົາກໍຮູ້ແຫຼະ ເຮົາເຄີຍເປັນຜີຕານີ. ໂອ້ ເຈົ້າເຄີຍເປັນຜີມາກ່ອນ? ບໍ່ເຄີຍ. ບໍ່ ໂອ້ຍ ເວົ້າເປັນຕາຢ້ານແທ້ ບ່າວບໍ່ໄດ້ມາໃກ້ໄດ້ບາດນີ້ເນາະ ເວົ້າເປັນຜີມາກ່ອນນີ້. ເພິ່ນໃຫ້ເດັດ ແຕ່ເຮົານີ້ຊິເດັດ. ງາມອີ່ຫຼີເດ້ພີ່ນ້ອງເນາະ. ເດີ ບ່າວຂ້ອຍຊິເລົ່າເດີ. ສາເຫດຜັກຂີ້ເຫຼັກ. ເອົາຟັງກ່ອນບາດນີ້ພີ່ນ້ອງເອີຍ. ເຄືອມັນອອກ. ຕົ້ມໝ່ອງນັ້ນເຫັນບໍ່? ຕົ້ມແລ້ວກໍ ແມ່ນຫຍັງກໍເອົາອັນນັ້ນ ເອົາກະດົງມາກາງໃສ່. ເຮົາກາງລົມເດ້. ບັດໄມ້ບໍ່ແໜ້ນ ອັດພັດປິວນະ ໄໝ້ໝົດ. ເມື່ອກີ້ຄືບໍ່ເຫັນມີບໍ່? ແນວເວົ້າ ແນວເວົ້າ ແນວເວົ້າ. ມີຫຍັງ? ມີຫຍັງ? ນ້ຳກໍປານນ້ຳທະເລເນາະເຮີ້ຍເນາະ. ຄັກແນ່ອີ່ຫຼີນີ້. ໂອ້ຍ ກຸ້ມຢູ່ບໍ່ເລ ຫົດຜັກຫົດຫຍ້າລາວນີ້ກໍໄດ້. ພໍໄດ້ນີ້ແຫຼະພີ່ນ້ອງ ນ້ຳໜອງນີ້ແຫຼະເນາະ ພໍໄດ້ຫົດຜັກຫຍ້າຂ້າຫຸ່ນເພິ່ນ. ຈັກຊິແມ່ນເພິ່ນປູກຫຍັງແດ່ ບ່າວຕູນກໍຍັງບໍ່ໄດ້ເຂົ້າໄປເບິ່ງຈັກເທື່ອຢູ່ໃນໜອງ ຫຼືວ່າຢູ່ໃນຄັນຄູ ຢູ່ໝ່ອງເພິ່ນປູກຜັກປູກຫຍ້ານັ້ນເນາະ. ເອົາ ພົບເຈີກັນກັບບ່າວຕູນຄ່ອຍຄ່ຳລົງແລງເນາະພີ່ນ້ອງເນາະ. ຫຼັງຈາກທີ່ທາງບ່າວຕູນໄດ້ອອກມາຫາ ຫຼືວ່າມາແຕ່ຫາທາງນາງນ້ອຍເພິ່ນເນາະ ຢູ່ໝູ່ບ້ານຫ້ວຍຍືງບໍ່ພີ່ນ້ອງເອີຍເນາະ ຢູ່ໃນພຸ້ນແຫຼະ. ອັນນ້ອງເພິ່ນກໍເວົ້າບໍ່ເປັນ ເວົ້າບໍ່ຄ່ອຍເກັ່ງວ່າຊັ້ນຊະພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ດຽວທາງບ່າວຕູນຊິເຂົ້າໄປໃໝ່ອີກຄັ້ງໜຶ່ງເນາະ. ເຮັດ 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 ເອົາ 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 ໂອ້ຍເນາະ ບໍ່ມີບໍ່ທາງຂຶ້ນຫັ້ນນະ? ບໍ່ມີ. ໂອ້ຍ ເມື່ອຍນຳຫຼານເດ້ເນາະ. ຮະ ເອົາ ພີ່ນ້ອງເອີຍ ກ່ອນອື່ນເນາະ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ໃນຄລິບນີ້ ກະພໍດີຄ່ອຍຄ່ຳລົງແລງ ແວະມາທາງອີ່ຫຼ້າໄຊເພິ່ນເນາະ ຕອນແລງໆ ພີ່ນ້ອງເອີຍ ກຳລັງຫົດຜັກຫົດຫຍ້າໂກ້ໂກ້ຢູ່. ໂອ້ຍເນາະ ຫົດກົກບັກກ້ວຍບໍ່? ຫົດມາແດ່ ຈົນມັນຕາຍໄດ້ນັ້ນນະ. ກຳລັງແຕກບາງຕົ້ນກໍໄດ້ເນາະ ເພິ່ນປູກໄວ້ດົນເຕີບແລ້ວພີ່ນ້ອງ. ເອົາ ຈັກໜ້ອຍກໍຮອດໜ້າຝົນແລ້ວເນາະ. ໄປ ດຽວໄປຫາທາງອີ່ຫຼ້າເພິ່ນກ່ອນພີ່ນ້ອງ. ດຽວກໍເຂົ້າໄປເບິ່ງໃນສວນນີ້ມີຫຍັງແດ່. ດຽວມັນຂາດເຫຼືອຫຍັງ ບ່າວຕູນຊິຊື້ມາໃຫ້ປູກເນາະ. ໄປ ຕ້ອງອ້ອມພີ້ໄດ໋ພີ່ນ້ອງ ໄອ້ຊັ້ນນະບໍ່ໄດ້ເດ້. ໄປລະພຸ້ນ ນ້ຳໜອງລາວນີ້ກໍ ໂອ້ຍ ນ້ອງເອີຍ ກຸ້ມຢູ່ບໍ່ນັ້ນປີນີ້ນ້ຳໜອງອະ? ບໍ່ລະ ກຸ້ມຢູ່ບໍ່ນ້ຳໜອງນີ້? ຄືຊິແຫ້ງແລ້ວມື້ນີ້ເນາະ. ເອົາ ສຳບາຍດີເດີຫຼ້າເດີ. ໂດຍ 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 ຜູ້ຊ່ອຍ ໃຜເພິ່ນຜູ້ນີ້ໃຜ? ຄົນໃນບ້ານເຮົານັ້ນ. ອໍ ໝູ່ເພິ່ນບໍ່? ມາຫຼິ້ນບໍ່ລະ? ມາຫຼິ້ນບໍ່? ໝູ່ນ້ອງໄຊນີ້ ແມ່ນບໍ່? ເຈົ້າເປັນໝູ່ດຽວກັນບໍ່? ເຈົ້າຮຽນ ປ. ດຽວກັນບໍ່? ບໍ່. ຄົນລະ ປ. ຫ້ອງ. ໂດຍ. ເຈົ້າຢູ່ຫ້ອງ ປ. ໃດ? ປ. 5. ຢູ່ ປ. 5 ນ້ອງໄຊຢູ່ ປ. 4. ອັນນີ້ ໂອ້ຍ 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 ຊິບໍ່ແລ້ວຊະເນາະ ອັນຫົດກົກໝາກອັນກ້ວຍຫັ້ນນະ. ມາແຕ່ທາງໃດ? ຫົດແລ້ວແຫຼະ? ຍັງຢູ່. ສະບາຍດີລູກຫຼ້າ. ສະບາຍດີເດີ. ໂດຍ ໜີບມາຕື່ມໜ້ອຍແດ່. ມັນຕິດໄດ້ກົກກ້ວຍເຈົ້ານະເນາະ. ຫົດມານຳນີ້ນະ. ຫົດແລ້ວ. ຫົດແລ້ວ. ເອົາ ແລ້ວ ຫົດແຕ່ຜັກ ລືມແລ້ວຊ້ຳ. ຄ່ອຍຄ່ຳລົງແລງຊີ້ແຫຼະ ຫົດຜັກຫົດຫຍ້າພີ່ນ້ອງ ໃຫ້ມັນຊຸ່ມຊື່ນໄປເລີຍ. ໄປເທຖິ້ມຫຍັງນະ? ຖິ້ມແລ້ວໄດ້ປູກຜັກເນາະ. ຜັກຫຍັງນະ? ຂ່າ. ຮະ? ຂີງຂ່າ ໂອ້ຍ ຂ່າຂີງ ຂີງຂ່າ. ໂອ້ຍ ຫົດກົກກ້ວຍໃຫ້ມັນແລ້ວກ່ອນ. ເອີ ເອົາໄປທີລະຂັ້ນຕອນກວ່າ. ແມ່ນຫຍັງຄືອ້ອມຄັກແທ້ບາດນີ້ນະ? ຮັບຮອງຕາຍແນ່ນອນຂ້ອຍ. ຮັບຮອງຕາຍແນ່ນອນ. ແນວໃດຈັ່ງວ່າຕາຍ? ຂຶ້ນບໍ່ໄດ້. ກະຖອດອອກແຫຼະເກີບນັ້ນນະ. ເອີ ຍາກເລີຍ ໂອ້ຍ. ສ່ຳນີ້ກໍບໍ່ຍາກເອີຍ. ໂອ້ຍ ອັນອື່ນຍາກກວ່ານີ້. ໂອ້ຍ ເອົາ ກະຊິເຫງົາແດ່ໜ້ອຍໜຶ່ງເນາະ. ທາງນ້ອງໄວເພິ່ນກະກັບບ້ານເປັນທີ່ຮຽບຮ້ອຍ ພີ່ນ້ອງ. ບໍ່ຮູ້ວ່າຮອດແລ້ວບໍ່ ຫຼືວ່າຈັ່ງໃດ? ນະບ່າວ. ໂດຍ. ບໍ່ເຫງົາດອກ ຍັງມີນ້ອງໄຊ ຄັນນ້ອງໄຊກໍບໍ່ມີ ຮັບຮອງ FC ຄິດຮອດຈົນຊິຕາຍເລີຍ. ແມ່ນບໍ່? ເວີຍເນາະ. ໃຊ້ເຮັດຫຍັງຫັ້ນນະ? ໂອ້ຍ ຍັງໃສ່ອັນນີ້ຢູ່ ຕັກຮວດລູກຫົວຫຼ້າເອີຍ. ພຸ້ນ ເອົາໄປໂຕ່ງໃຫ້ມັນໃກ້ອັນນັ້ນພຸ້ນ. ເອີ. ກິນນ້ຳຫຼາຍໆ ຊິໄດ້ໃຫຍ່ ໄຫຼລົງເບິດໄວໆ ບໍ່ແຫ້ງເດີພຸ້ນ. ຕ້ອງເຮັດຂຸມໃຫ້ມັນຈັບເຈືອ. ໂດຍ. ບັດໜ້ານະ. ໂດຍ. ຈັ່ງຊັ້ນລະຫົດມັນ ນ້ຳເຈົ້ານີ້ແຫຼະ ມັນບໍ່ທັນໄດ້ລົງຮອດພື້ນຊ້ຳ. ນີ້ນະ ກຳລັງຕິດ. ກ້ວຍຫຍັງລະ? ກ້ວຍນ້ຳວ້າ. ກ້ວຍນ້ຳວ້າ. ໂດຍ. ບໍ່ຢາກປູກກ້ວຍຜີຕານີ ຢ້ານຜີຕານີມາຢູ່ບົນເຮືອນເຮົາ. ໃຜເວົ້າ? ຂ້ອຍເວົ້າເອງ. ເວີຍ ມັນຊິມາຢູ່ປະສັງ. ເອົ້າ ນັ້ນໆໆ. ຢ້ານມັນມາເອົາພໍ່ຂ້ອຍ ເພິ່ນມັກຜູ້ຊາຍ. ຜີຕານີນະ ຄືຮູ້? ເຮົາກໍຮູ້ແຫຼະ ເຮົາເຄີຍເປັນຜີຕານີ. ໂອ້ ເຈົ້າເຄີຍເປັນຜີມາກ່ອນ? ບໍ່ເຄີຍ. ບໍ່ ໂອ້ຍ ເວົ້າເປັນຕາຢ້ານແທ້ບ່າວ ບໍ່ໄດ້ມາໃກ້ໄດ້ບາດນີ້ເນາະ. ເວົ້າເປັນຜີມາກ່ອນນີ້ ບໍ່ໄຫວເດ້ເຮີ້ຍ. ຄັນຂ້ອຍເປັນຜີ ຂ້ອຍກິນຕັບຄົນແລ້ວ. ເວີຍ ແຍ່. ໂອ້ ອັນນີ້ບໍ່ ຍອດຂີ້ເຫຼັກນີ້ບໍ່ ຕອນບ່າວໂທມາຫາລຸງເຮີມໃຫ້ເດັດຕົ້ມນະ? ໂດຍ ລຸງເຮີມ ບໍ່ ເພິ່ນໃຫ້ເດັດ ແຕ່ເຮົານີ້ຊິເດັດ. ງາມອີ່ຫຼີເດ້ພີ່ນ້ອງເນາະ. ເດີ ບ່າວຂ້ອຍຊິເລົ່າເດີ. ສາເຫດຜັກຂີ້ເຫຼັກ. ເອີ ເອົາຟັງກ່ອນບາດນີ້ພີ່ນ້ອງເອີຍ. ເອີ ເຄືອມັນອອກ. ຕົ້ມໝ່ອງນັ້ນເຫັນບໍ່? ຕົ້ມແລ້ວກໍ ແມ່ນຫຍັງກໍເອົາອັນນັ້ນ ເອົາກະດົງມາກາງໃສ່. ເຮົາກາງລົມເດ້. ບັດໄມ້ບໍ່ແໜ້ນ ບັດພັດປິວນະ ໄໝ້ໝົດ. ໄຟໄໝ້ກະດົງ. ແມ່ນ. ໂອ້ ໄໝ້ໝົດ ໂຍນລົງໜອງຂ້ອຍຈົນໄໝ້ຕີນ. ເອີ ຕີນກໍຈົນໄໝ້ນີ້. ໃຊ້ຕົ້ມອັນນັ້ນບໍ່ ຢູ່ຫັ້ນບໍ່? ແມ່ນ ເບິ່ງພຸ້ນກະດົງ ຍັງໄຄໄໝ້ບໍ່ຫຼາຍ. ອັນນະ ແມ່ນ. ອາໂກ ຂ້ອຍລະຕົກໃຈ. ໄວເດ້ນ້ອງໄວ ເພິ່ນຮ້ອງ ໃສ່ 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 ຂ້ອຍ ແມ່ນຫຍັງ ແມ່ນຫຍັງ ແມ່ນຫຍັງ. ໂອ້ ຂ້ອຍກໍໂຕຈົນສັ່ນໝົດ ຕົກໃຈ ໂອ້ຍ ຄິດວ່າຫຍັງ. ຫຼັງຈາກທີ່ບ່າວວາງສາຍໄປແລ້ວ ເຈົ້າຈູໄຟ. ໂດຍ. ຈູໄຟຕົ້ມຍອດຂີ້ເຫຼັກນີ້. ແມ່ນ. ຖ້າລຸງເຮີມ. ໂດຍ ຈູໄຟກໍບໍ່ມີກັບໄຟ ເປັນຊົ່ວໂມງ. ເຮັດແນວໃດບາດນີ້? ໄປຢືມກັບໄຟຂອງເພິ່ນ. ຢືມກັບໄຟເຂົາມາຈຸ. ໂດຍ. ບາດນີ້ລະຈູໄຟ ໄຟມັນຕິດແຫຼະ ເຈົ້າຄ້າງໝໍ້ແຫຼະ ລົມມັນພັດ ໄຟມັນກາຍກົ້ນໝໍ້ບໍ່? ເຮົາຈຸນະ ມັນມີລົມຫຼາຍເດ້. ເຮົາກໍເລີຍກາງ ກາງກໍຍັງບໍ່ໄດ້. ຂ້ອຍເກືອບຊິໂຍນຖິ້ມເລີຍກັບໄຟນະ. ດີ ເອື້ອຍມອນເພິ່ນມາກ່ອນວ່າ ມາ ຂ້ອຍເຮັດໃຫ້ມາ. ເພິ່ນເຮັດລະ ຂ້ອຍໃຫ້ເພິ່ນແກງເລີຍ. ໂດຍ. ເພິ່ນເຮັດນະລະ ເພິ່ນເຮັດອັນນັ້ນ ເພິ່ນເຮັດແປັບດຽວ ຄືໄດ້ວະ ຂ້ອຍກໍງຶດຄືກັນເລີຍ. ເຈົ້າເຮັດບໍ່ເປັນ? ແມ່ນ. ບັດນີ້ແຫຼະ ມັນມີລົມຫຼາຍເດ້. ບັດນີ້ແຫຼະ ອັນເຈົ້າເອົາອັນລົມ ຫຼັງຈາກທີ່ຄ້າງໝໍ້ປຶບ ແລ້ວບັດນີ້ແຫຼະລົມມັນແຮງ. ໂດຍ. ລົມມັນພັດໄຟນະກາຍກົ້ນໝໍ້. ໂດຍ. ເຈົ້າກໍເລີຍເອົາກະໂລ້ງນະມາຂັນ. ໂດຍ. ບັດນີ້ນະລົມພັດກະໂລ້ງນະໃສ່ອັນກັບກອງໄຟຫັ້ນນະ. ແມ່ນ. ໄຟເລີຍໄໝ້ກະໂລ້ງ. ແມ່ນ. ສຸດທ້າຍບໍ່ໄດ້ເຫຼືອຫຍັງ. ເຫຼືອຢູ່. ໂອ້ຍເນາະ. ຜູກມັດດ້ວຍກະດົກເຮົາ. ແມ່ນບໍ່ນະ? ແມ່ນ. ໂອ້ຍ ພີ່ນ້ອງເອີຍ ເບິ່ງປະຕູນຊູມໃຫ້ເບິ່ງກ່ອນເດ້. ໄໝ້ເຄິ່ງໜຶ່ງ. ອັນນັ້ນນະ. ແມ່ນ. ໂອ້ຍ ແລ້ວກັນ. ໂອ້ ຄັນວ່າຖ່າຍຄລິບແຮງຄັກ. ແມ່ນບໍ່ນາງ? ໄຟມັນລຸກໝົດ ໂອ້ຍ ມັນໄໝ້ຕີນຂ້ອຍ ແບບຂ້ອຍຖີບແບບນີ້ເລີຍເດ້. ຖີບລົງໜອງເລີຍ. ໂອ້ຍ ຮຽບຮ້ອຍ. ຮຽບຮ້ອຍ. ໂອ້ຍເນາະ ເມື່ອຍນຳເດ້. ເອົາ ບາດນີ້ໄປຫາກະໄດ້ຢູ່ຕົ້ນໜຶ່ງສອງຕົ້ນ ໄປເຮັດໃຫ້ມັນແລ້ວ. ແລ້ວແລ້ວ. ເອົາທົ່ວແລ້ວບໍ່ຊະ? ທົ່ວແລ້ວ. ໃສຫົດ? ເອົາໄປກວດໂລດເດີ. ບໍ່ ມັນຝົນຕົກນີ້ກະຕິດໄດ໋ນີ້ພີ່ນ້ອງ. ແຕ່ນີ້ມັນກະຍັງແຕກກະເດ້ນະ ເດ້. ແອມໝົດແອມຊາດີ. ຢູ່ແຖວນີ້ໄປແລ້ວກະເນາະ ຫາປູກເປັນໝາກເຂືອໝາກພິກ. ປູກແລ້ວ. ຈະປູກຫຍັງນາງ? ປູກຂີງ. ປູກຂີງ. ອັນນີ້ໄດ໋ ປູກຂີງກັບປູກຂ່າ. ນີ້ເດ້ ນີ້ນະ ຍັງບໍ່ທັນໄດ້ຫົດນະ ມາຫົດແດ່ນີ້. ກຳລັງຊິມາຫົດແລ້ວນີ້. ຮະ? ເອີຍນະ. ອັນນີ້ຂ່າບໍ່ໂຕນີ້ນະ? ໃສ? ຂ່າບໍ່ ອັນນີ້? ແມ່ນ. ເອີຍ ມີຫຍັງຫັ້ນນະ? ໂອ້ຍ ຕົວນ້ຳກະແຕກດອກ. ອັນທາງນີ້ເດ້ຊະ ຄືແປນເອີເຕີດຢູ່ ປູກຫຍັງນີ້? ບໍ່ມີໃນຜັກ ບໍ່ໄດ້ປູກ. ບໍ່ຈັບເຈືອຂາດໃນຜັກຫຍັງລະ? ຂ້ອຍຍັງຢາກໄດ້ໝາກແຕງ. ຢາກໄດ້ໃນໝາກແຕງ ກັບອັນນັ້ນ ໃນໝາກແຕງກັບຫຍັງ? ໝ່ອງຂ້ອຍຊິປູກນະເດີ. ຂ້ອຍຢາກປູກແນວຂ້ອຍມັກກິນເດີ ໝ່ອງນັ້ນເດີ. ເຈົ້າປູກ ເຈົ້າມັກໂຕໃດ ບອກມາ. ດຽວລາວບ່າວຊິເອົາເງິນລາວບ່າວຊື້ມາໃຫ້ດອກ. ໂດຍ. ດຽວບືນຊິເບິ່ງຢູ່ໃນຕະຫຼາດເຊໂປນນັ້ນ ຜ່ານຂຶ້ນມາ ດຽວຊິເອົາມາໃຫ້ດອກ. ໂດຍ. ຂັ້ນໄວ້ຄັກແທ້ ແຕ່ກີ້ຄືບໍ່ເຫັນມີບໍ່? ຢ່າເວົ້າ ຢ່າເວົ້າ ຢ່າເວົ້າ. ມີຫຍັງ ມີຫຍັງ? ເນາະ ຄືຫຍັງ? ຢ່າຜັກ. ໃສ? ເອົາປູກຜັກໄດ້ໝ່ອງນັ້ນໄດ໋. ອັນນີ້ ແມ່ນ. ຜັກຫຍັງຫັ້ນນະ? ຍັງບໍ່ທັນໄດ້ເກີດເທື່ອ. ໂອ້ຍ ຕົກໃຈເບິດ ກະຢ່າແລ້ວ ບໍ່ທັນເກີດເນາະ. ຄືຂັ້ນຄັກແທ້ບາດນີ້ ເປັດບໍ່ເຂົ້ານີ້ນະ? ແມ່ນໆ. ເປັດມາກິນໝົດ. ເອີຍ ຂັງປະຕູນກ່ອນ. ໂອ້ຍ ບໍ່ຢູ່ບ່າວດອກຊ່ຳນີ້ ຜູ້ຍ່າງອອກຜູ້. ເອົາເນາະ. ໃສ ອັນນີ້ກະແມ່ນບໍ່ນີ້? ແມ່ນ. ປູກຫຍັງອັນຕາມແຄມມັນນີ້ນະ? ຜັກຫຍັງຫັ້ນນະ? ຜັກ ປູກຜັກກາດ. ຜັກກາດ. ໂດຍ. ຂ້ອຍນະ ຂ້ອຍຢາກໄດ້ຜັກກາດດອກ. ຜັກກາດດອກ. ໂດຍ. ອໍ ຜັກກາດດອກ ແລ້ວກະອັນນັ້ນ ແລ້ວກະ ຜັກຫຍັງ? ໝາກແຕງ. ໝາກແຕງໜຶ່ງ ຜັກກາດດອກໜຶ່ງ. ໂດຍ ຂ້ອຍຊິປູກເປັນສະເພາະຂອງຂ້ອຍໄດ້ເດ້ນັ້ນເດ້. ໃຜລະກິນຕີລະໄດ້. ແມ່ນຊັ້ນບໍ່? ອ່ະ ຈັບ ຈັບ ຈັບ. ເອົາ ດຽວບ່າວເບິ່ງມາໃຫ້ເບິ່ງ ອັນໝາກຖົ່ວເດ້. ໝາກຖົ່ວ. ແມ່ນ. ເອົາ ໝາກຖົ່ວກະເອົາເນາະ. ໂດຍ. ແລ້ວກະຜັກ ອັນ ຫອມເດ້. ມື້ອື່ນພໍດີເລີຍ ເຮົາບໍ່ໄດ້ຮຽນ ຜັກຫອມເດ້. ເອົ້າ ເຈົ້າບໍ່ໄດ້ຮຽນບໍ່? ໂດຍ ຄູເພິ່ນພັກ ເພິ່ນລວມມື້ອື່ນ. ອໍ ເພິ່ນພັກ ຄູເພິ່ນລວມ. ໂດຍ. ອັນນີ້ກະແມ່ນຜັກບໍ່ແຖວນີ້ນະ? ບໍ່ຮູ້ຄືກັນແຫຼະ ຫົດໄປຊື່ໆ. ໂອ້ຍ ໄປຫົດມັນຫຍັງອັນນັ້ນນະ? ຂ່າ. ຂ່າກັບຂີງ. ຫົດໃຫ້ມັນຫຼົ່ນໆແດ່ ເຫັນວ່າກະ ເອົາໃດ ບໍ່ທັນໄດ້ລົງຮອດພື້ນຊ້ຳ. ແມ່ນຫຍັງຢູ່ໃນຂຸມມັນນະ? ຂີງ. ຂີງ. ໂດຍ. ມີແຕ່ຂີງນີ້ເນາະ. ອັນນີ້ກະ ເຈົ້າເຮັດໄວ້ແລ້ວບໍ່ ຂຸມໝາກແຕງຫັ້ນນະ? ຍັງ. ຮະ? ຍັງ. ຍັງຢູ່. ໂດຍ. ໂອ້ຍ ຂຸມໝາກແຕງບໍ່ທັນເຮັດ ກະຢາກໃຫ້ບ່າວຊື້ໃນມາໃຫ້. ບໍ່ ນີ້ ອັນນີ້ຂ້ອຍຊິເຮັດ ຂ້ອຍຊິປູກຜັກ. ຮະ? ອັນນີ້ຂ້ອຍຊິປູກຜັກເປັນສະເພາະຂ້ອຍເລີຍເດ້ ນີ້ເດ້. ຜັກອີສັງ? ຜັກມັນຫຍັງກະໄດ້. ຜັກຫຍັງກະໄດ້ເນາະ. ຂ້ອຍຊິປູກຜັກກາດດອກ ໝ່ອງນີ້. ນານດຽວນະ ສະບາຍ. ນານດຽວແມ່ນບໍ່? ຕິ ກະຍັງຊິເຮັດອີກ. ບາດແລ້ວເຈົ້າຂະຫຍາຍໄປໄດ໋ບາດນີ້. ໂດຍ. ແລ້ວກະອັນນີ້ ໝ່ອງນີ້ກະຊິຂຸດ ຊິປູກໝາກແຕງໝ່ອງນີ້. ປູກອ້ອມໂລດໝາກແຕງ ຂຸດຂຸມມັນໂລດເດີ. ໂດຍ. ຂຸດໄດ້ມາ ບ່າວຊື້ໃນມາໃຫ້ ຍັງບໍ່ເຫັນຂຸດນີ້ ບໍ່ໃຫ້ໄດ໋. ບໍ່ ບໍ່ ຖ້ານ້າບ່າວຊື້ກ່ອນ ຂ້ອຍຈຶ່ງຂຸດ. ຂຸດໂລດນາ. ຂ້ອຍຍັງບໍ່ເຊື່ອໃຈນ້າບ່າວຢູ່. ຍັງບໍ່ເຊື່ອອີກ? ໂອ້ຍ ຊ່ຳໃນໝາກແຕງຍັງຊື້ໄດ້ຢູ່ນາ. ຢ່າໄດ້ວ່າລືມ. ບໍ່ລືມ. ອ້າວ ເຮົາຂຸດບໍ່ໄດ້ເລີຍກາງຄືນແລ້ວ. ເຈົ້າວ່າງຍາມໃດເຈົ້າກະຂຸດໂລດແຫຼະ ຊິຍາກ ມື້ອື່ນຂ້ອຍຊິຂຸດ. ເຈົ້າຕຽມໄວ້ໂລດນີ້ ເຈົ້າຊິຂຸດໄປແບບໃດ? ອັນໝາກຖົ່ວເຈົ້າຊິໄວ້ໝ່ອງໃດ? ໝາກຖົ່ວເອົາໄວ້ໝ່ອງນີ້ຊະ ຈຶ່ງບໍ່ມີຄົນລັກ. ແລ້ວກະໃນໝາກຜົງໝາກພິກເຈົ້າເດ້ ເຈົ້າໄດ້ຈາດແລ້ວບໍ່? ບ່າວບອກນັ້ນນະ. ໝາກພິກຍັງບໍ່ມີ. ແມ່ນ ໝາກພິກແຫ້ງຫັ້ນໃດ. ໂດຍ ຍັງບໍ່ທັນໄດ້ປູກເທື່ອ. ໝາກພິກແຫ້ງນະ ເອົາໝາກພິກແຫ້ງນະ ເອົາໃນມັນ ໂດຍ ຈາດໃສ່ກັບຂີ້ດິນນະ ແລ້ວມັນແຕກ ແລ້ວກໍຄ່ອຍເອົາມາລົງດິນໂຕນີ້. ເບິ່ງ ຂ້ອຍຊິຫາສະຖານທີ່ປູກໝາກແຕງກ່ອນເດີ. ປູກໝ່ອງນີ້ຢ້ານຄົນລັກ ປູກໝ່ອງນີ້ໄວ້ໝາກຖົ່ວດີ ຂ້ອຍຊິເກັບແລ້ວໄປຕຳ ຖ້າກິນກັບເຂົ້າ. ຊິບໍ່ໄດ້ອົດເຂົ້າຄືມື້ນີ້ອີກດອກ. ມື້ນີ້ອົດເຂົ້າ ຕາຍແລ້ວບາດນີ້. ກິນເຂົ້າກັບຫຍັງມື້ນີ້ນະ? ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າເລີຍ. ອ້າວ ຫຼານຂ້ອຍ ຊ່າງວ່າແທ້. ບໍ່ມີອາຫານກໍເລີຍບໍ່ໄດ້ກິນ. ເອີ ບໍ່ມີອາຫານກໍເລີຍບໍ່ໄດ້ກິນຊ້ຳ. ໂດຍ. ເຂົ້າລວກຜັກກໍ ຜັກກໍບໍ່ມີ. ຜັກກໍບໍ່ມີ ຜັກກໍຕາຍໝົດແລ້ວ. ຜັກຂີ້ເຫຼັກນີ້ແລ້ວນີ້ ຕົ້ມໂລດແຫຼະນີ້. ຜັກຂີ້ເຫຼັກ ເຮົາແກງບໍ່ເປັນ. ຍອດງາມແທ້ໆເນາະ. ແຊບບໍ່ລຸງເຮີມແກງມື້ນະ? ແຊບ. ອໍ ເບິ່ງແດ່ພີ່ນ້ອງເອີຍ ນີ້ ສີມືສາວມອນກັບລຸງເຮີມ. ເອີ ເບິ່ງແດ່ແຕ່ລະຍອດຫັ້ນນະ ມຸກຊະ. ດຽວບັດເມືອບ່າວຊິໃຫ້ທາງເຈົ້າເກັບໄວ້ໃຫ້ເດີ. ໂດຍໆ. ມື້ເມືອກ່ອນ ເບິ່ງແຕ່ລະງ່າແຕ່ລະຕົ້ນພີ່ນ້ອງເອີຍ. ນ້າບ່າວ. ຮະ? ມື້ອື່ນສົນໃຈມາກິນຜັກຂີ້ເຫຼັກນຳບໍ່? ນ້າບ່າວແກງເປັນບໍ່? ແກງນະ ມັນແກງໄດ້ຢູ່. ໂອເຄ ແຕ່ວ່າຕ້ອງຫາເຄື່ອງມັນໃຫ້ມັນຄົບ ມັນຈັ່ງແຊບ. ເຄື່ອງມັນຫຍັງເນາະ? ຮະ? ທີ່ນີ້ມັນຫຍັງເນາະ? ອ້າວ ມັນກໍຕ້ອງມີແຫຼະເນາະ ແນວມັນແຊບ ເຮັດແນວໃດເຮົາເຮັດເອົາແຫຼະ. ສັກແລ້ວຈັ່ງ ໃຊ້ແລ້ວລະບໍ່? ຜັກຫຍ້າກະຫຸ່ນ ຫົດທົ່ວໄປລະບໍ່ແຖວນີ້ນະ? ໂດຍ. ເອີ ຫົດໝົດແລ້ວຈ້າ. ເອົາ ພີ່ນ້ອງເນາະ ອັນນີ້ແມ່ນຂຸມຫຍັງຊະນີ້? ໃສ? ນີ້ ຂຸມຜັກ ແຕ່ຜັກບໍ່ໄດ້ເກີດ ຫົດມີແຕ່ໃຫ້ຫຍ້າເກີດ ຫົດຊື່ໆ. ອັນນັ້ນຂຸມໝາກແຕງບໍ່? ໂດຍ ນີ້ມະເຂືອ. ມະເຂືອ. ມະເຂືອຈ້າຄຸນຫຼໍ່. ເອົ້າ ໝົດຫຼາຍເລີຍ. ຈັ່ງຊີ້ ບ່າວຊິບອກເດີ. ໂດຍ ບອກກໍບອກມື້ອື່ນດີກວ່າ ມັນມີໝົດຫຼາຍ. ເອົ້າ ກະຈັກຢູ່ ເຈົ້າກໍອອກແຫຼະເນາະ. ການຊິປູກຜັກເດີ ປູກຜັກຫຍັງກະຊ່າງ. ໂດຍ. ຈື່ໄວ້ເດີ. ໂດຍ. ໜ້າແລ້ງຈັ່ງຊີ້ ຄັນເຮົາຊິປູກໝາກແຕງ ຫຼື ໝາກຖົ່ວ ບໍ່ ເຈົ້າຕ້ອງເຮັດເປັນຫຼຸມ ເຮັດເປັນຂຸມເລິກໆໜ້ອຍໜຶ່ງ. ໂດຍ. ເວລາເຮົາຫົດນ້ຳນະ ນ້ຳມັນຈັ່ງຊິຢູ່. ໂດຍ. ແລ້ວກະຂີ້ຝຸ່ນ ຍາມເວລາເຮົາໃສ່ ຄືຂີ້ແບ້ຂີ້ຫຍັງຈັ່ງຊີ້ ມັນຈັ່ງຊິຢູ່ໃນຂຸມມັນນະ. ໂດຍ. ຖ້າວ່າເຮົາບໍ່ເຮັດຂຸມຈັ່ງຊີ້ ເຮົາຫົດນ້ຳມັນກະໄຫຼໄປ. ໂດຍ. ແລ້ວກະພວກອັນນີ້ມັນຂີ້ຝຸ່ນຂີ້ຫຍັງມັນກະໄຫຼອອກ ມັນບໍ່ມີຂຸມມັນ. ໂດຍ. ຖ້າວ່າເປັນໜ້າຝົນ ເຮົາກໍປ່ຽນ ປ່ຽນ ປ່ຽນ ເຮົາກໍປ່ຽນເຮັດແບບນານແບບນີ້. ແມ່ນ ເຮັດນູນໆຂຶ້ນ. ຖ້າວ່າເຮົາເຮັດເປັນຂຸມນະ ມັນຊິເນົ່າ ຝົນມັນຕົກລຸ. ຈື່ເດີ. ຈື່ ຂ້ອຍຮູ້ແລ້ວ. ເອີ ຫາກບໍ່ເຮັດອັນນີ້ ຈື່ຫາກບໍ່ເຮັດ. ແມ່ເຮັດ. ນັ້ນແຫຼະເວົ້າຢູ່ ນີ້ເວລາເຈົ້າຫົດນ້ຳນີ້ ມັນຊິເປັນຈັ່ງຊີ້ ມັນຂີ້ຝຸ່ນຂີ້ຫຍັງມັນກໍໄຫຼອອກນີ້ ເຈົ້າ ມັນບໍ່ມີຂຸມ ເຫັນບໍ່? ຄຳວ່າເຮັດຂຸມນະ ມັນຊິຢູ່. ໂດຍ. ເຫັນບໍ່? ນີ້ ຂຸມເຮົາເຮັດ ເຮົາເຮັດເປັນຂຸມແບບນີ້ຈ້ະ ເຮົາເຮັດຂຸມບໍ່ໄດ້ເລິກ. ບໍ່ ຕ້ອງເຮັດ ກໍວ່າໜ້າແລ້ງຊີ້ ເຈົ້າບໍ່ຕ້ອງຢ້ານ ນ້ຳຫົດລົງໄປໂລດ ມັນກໍອັ່ງຢູ່ໃນຫັ້ນແຫຼະ ມັນກໍຢູ່ໄດ້ດົນ. ກ້ວຍໜູນະຄະ. ຕາຍເລີຍເດ້ກ້ວຍເຈົ້າ. ນີ້ຍັງບໍ່ຕາຍນະ. ຢ່າໄປເຮັດມັນຊັ້ນ ຄັນມັນທັນຕາຍນັ້ນນະ. ໂອ້ ນີ້ງາມ. ໂອ້ ແມ່ມັນຕາຍແລ້ວ ມັນຄອດລູກຜູ້ໜຶ່ງແລ້ວກໍຕາຍເລີຍ. ເຮັດມັນດອກ ປ່ອຍມັນລະ. ໂດຍ. ອັນວ່າອັນ ທາງອັນບລັອກເພິ່ນທັນໄດ້ມາບໍ່? ໂດຍ. ຍັງຢູ່. ໂດຍ. ເອີ ພໍດີທັງອຸປະກອນກ່ຽວກັບຕໍ່ເຮືອນຄົວ. ເອົາ ໂດຍ. ລຸງງວດວ່າ ເພິ່ນເວົ້າແຕ່ມື້ວານນີ້ ເພິ່ນວ່າແຕ່ມື້ວານນີ້ ເພິ່ນວ່າບລັອກຊິມາສົ່ງເດີ ລະມື້ນີ້ກໍຍັງ. ເພິ່ນບອກມື້ອື່ນ ມື້ອື່ນກໍຍັງບໍ່ຮູ້ເທື່ອ. ຈັກວ່າຢູ່ໃນ ຈັກຊິມີຫຼືບໍ່ ຢູ່ໃນອັນນັ້ນມັນບໍ່ມີບໍ່ຈັກ ໝ່ອງລາວໄປສັ່ງນະ ຢ້ານຢູ່ໃນຮ້ານເພິ່ນບໍ່ມີບໍ່ຈັກ. ໂດຍ. ເພາະວ່າທາງລຸງໜວດນະ ຮັບອຸປະກອນກ່ຽວກັບເຮືອນຄົວນີ້ ຮັບເບິດເລີຍພີ່ນ້ອງ ແຕ່ວ່າ ເພິ່ນຊິໃສ່ ແຕ່ວ່າຄ່າສ້າງນີ້ ທາງບໍ່ຕູນຍັງບໍ່ໄດ້ຖາມລຸງເຮີມຢູ່ວ່າ ລຸງເຮີມໄດ້ໄປຄຸຍກັບຊ່າງແລ້ວບໍ່ ຫຼືເອົາໃຜ ຫຼືຈັ່ງໃດຫັ້ນນະ. ໂດຍ. ທາງລຸງເຮີມໄດ້ບອກຢູ່ບໍ່? ຍັງບໍ່ທັນໄດ້ບອກເທື່ອ. ຍັງຢູ່ບໍ່? ຊ່າງຍັງບໍ່ມີເທື່ອ. ອໍ. ເພິ່ນເວົ້າແຕ່ ພ ພຸ້ນ ແຕ່ດົນແລ້ວເພິ່ນວ່າຊິເອົາຊ່າງມາເດີ ຈົນຮອດມື້ນີ້. ຢ້ານຊ່າງບໍ່ວ່າງປະຈັກ. ໂດຍ. ທີແລກວ່າຊິເອົາອັນຊ່າງເຮັດເຮືອນສາວມອນ. ໂດຍ. ແຕ່ວ່າເພິ່ນພັດຕິດງານຢູ່ບ້ານວັງຄູນພຸ້ນ. ໂດຍ. ຊ່າງຊຸດນັ້ນນະ ແລະ ໂດຍ ວ່າຊິເອົາອັນຊ່າງຊຸດທີ່ວ່າເຮັດເຮືອນນ້ອງນ້ຳນີ້ ແຕ່ພັດຍັງບໍ່ທັນແລ້ວນີ້ກໍໄດ້ຫັ້ນນະ. ຍັງບໍ່ທັນແລ້ວຖືບໍ່ເຮືອນ? ຍັງກຳລັງໃສ່ບານປະຕູ ຍັງບໍ່ທັນໄດ້ແລ້ວຢູ່ ບືດໜ້າຊິແລ້ວ ແລ້ວກັບບັນດອກບັນໄດຫັ້ນແຫຼະ ຫັ້ນນະພີ່ນ້ອງ. ຖ້າວ່າເຮົາໄດ້ຄ່າຊ່າງ ຫຼືວ່າຄຸຍຊ່າງໄດ້ແລ້ວ ຄ່າຊ່າງນີ້ຍັງບໍ່ຮູ້ວ່າຊິເທົ່າໃດ ແຕ່ທາງບ່າວຕູນນະມີຢູ່ 3 ລ້ານ ຄືທາງບ່າວຕູນແຈ້ງໄປນັ້ນແຫຼະ ຊິສົມທົບຄ່າຊ່າງວ່າຊັ້ນຊະ ເພາະວ່າກ່ຽວກັບອຸປະກອນນີ້ ທາງລຸງໜວດເພິ່ນຮັບຜິດຊອບໃນສ່ວນນີ້ຫັ້ນນະ. ບ່າວ ຈັກໂມງລະ? ມື້ນີ້ ຈັກໂມງລະ? ຄ່ຳແລ້ວນີ້ກໍໄດ້. ແນວໃດ? ຖາມຊື່ໆ. ອໍ ຄ່ຳແລ້ວ ຄ່ອຍຄ່ຳລົງແລງແຫຼະ ບັນຍາກາດເຢັນໆ. 6 ໂມງແລ້ວບໍ່? ຍັງ. ອໍ ເຈົ້າຊິໄປໃສ? ມີແຜນບໍ່ຈັກ? ມີ. ແຜນຫຍັງ? ໄປສອນ. ໄປສອນກາງຄືນນີ້? ແມ່ນ ໆ. ໄປສອນກັບໃຜນະ? ອີຫຼ້າເພິ່ນນີ້? ສອງຄົນນີ້ນະ? ແມ່ນ. ເອົ້າ ໄປສອນຢູ່ໃສ? ອັນໝ່ອງທີ່ເຈົ້າຊິໄປນະ? ມີຄົນຫຼາຍເດ້ ຢູ່ໂຮງຮຽນ. ເອີ ຢູ່ພຸ້ນໝ່ອງເຮົາໄປ. ເອີ ແມ່ນບໍ່ລະ? ແມ່ນ. ໄດ້ເນາະ ໝັ້ນໃຈບໍ່ວ່າໄດ້ນະ? ໝັ້ນໃຈ ເພິ່ນໄດ້ຫຼາຍ ເຮົາມີໄຟເຮົາກໍໄດ້. ໝັ້ນໃຈຫຼືໝັ້ນໃຈເຮົາກໍຍັງບໍ່ຮູ້ເທື່ອ ເຮົາຍັງບໍ່ທັນໄດ້ໂຊສີມືເນາະ. ຖ້າເຮົາໄປສອນມື້ອື່ນພຸ້ນແຫຼະ. ຕ້ອງລອງເນາະ. ໂດຍ ເຈົ້າປະປາມກຸງຕ້ອງລອງແລ້ວວ່າ. ອັນໃດເກາະ ນະ ເອີ ດຽວເບິ່ງກ່ອນເນາະ ຢ້ານວ່າໝູ່ຄູ່ມາຫາແລ້ວ ຢ້ານມັນ ດຽວຈັກໜ່ອຍຊິບໍ່ເຫັນທາງເຈົ້າ ດຽວເພື່ອເພິ່ນຢາກແວະວຽນເຂົ້າມາຫາ ດຽວບໍ່ຍາກດອກ ດຽວເຮົາຈັດສັນເວລາຈັ່ງຄ່ອຍໄປກໍໄດ້ ບໍ່ເປັນຫຍັງເນາະ. ໄປ ດຽວໄປເອົາຂະໜົມ ຄືຕົ້ມຂະໜົມຢູ່ໃນທ້າຍລົດພຸ້ນແຫຼະ ບ່າວຊື້ມາຢູ່ໝາກກ້ຽງ ຊື້ມາຕ້ອນສູ່ກິນ. ຂອງມັກຂ້ອຍເລີຍເດ້ໝາກກ້ຽງ. ບໍ່ ຊື້ຢູ່ໃນຕະຫຼາດນະພີ່ນ້ອງ. ຜັກຫຍັງອັນນີ້ນະ? ຜັກກາດ. ແມ່ນ. ແຕກສ່ຳນີ້. ແມ່ນ ບໍ່ແມ່ນຜັກກາດ. ໂອ້ຍ ເບິ່ງດີໆນີ້ນະ. ເອົາ ກໍຜັກກາດແຫຼະນີ້. ບໍ່ແມ່ນ. ຜັກຫຍັງຊະ? ໃຫ້ເວົ້າໃໝ່ ຜັກຫຍັງ? ໃຫ້ໂອກາດໃໝ່. ອັນນີ້ໄດ໋. ແມ່ນ. ຜັກສະຫຼັດ. ແມ່ນ. ແມ່ນບໍ່? ແມ່ນນະ ບ່າວບໍ່ໄດ້ເບິ່ງເນາະ. ບ່າວບໍ່ເຄີຍປູກຜັກນະ ບ່າວກໍບໍ່ຮູ້ແຫຼະ. ເຄີຍຢູ່ ບໍ່ແມ່ນວ່າບໍ່ເຄີຍ ກໍເຄີຍປູກຜັກຊື່ໆ. ອາກາດເຢັນດີແດ່ໜ້ອຍໜຶ່ງພີ່ນ້ອງ ຄ່ອຍຄ່ຳລົງແລງເນາະ. ໂດຍ. ຍາມກາງເວັນນະ ຮ້ອນ ຮ້ອນແທ້ຮ້ອນວ່າ. ມາເອົາຢູ່ພີ້ ຢູ່ທ້າຍລົດພີ້ ພໍດີທາງບ່າວລີ ແວະໄວ້ໃຫ້ປ້າເນາະ ໄປເບິ່ງກັນຢູ່ເຂດທີ່ອັນເອົາເຊືອກຟາງມັດນັ້ນແຫຼະພີ່ນ້ອງເອີຍເນາະ. ຈັກຊື່ອີ່ສັງກໍ ບ່າວຕູນກໍລືມແຫຼະພີ່ນ້ອງ. Mày vẫn chưa khom mày. ເອີ ທາງບ່າວລີກໍເລີຍໄປເກັບງານ ທາງບ່າວຕູນກໍເລີຍມາກັບອາຈານ ແລ້ວແວະເຂົ້າໄປເບິ່ງນ້ອງນ້ອຍເພິ່ນຢູ່ບ້ານນັ້ນແຫຼະ. ດຽວສັກມື້ໜຶ່ງຊິພາທາງອີ່ຫຼ້າໄຊໄປ. ຢູ່ໃສ? ຢູ່ບ້ານຫ້ວຍຫຍັງກໍ ບ້ານຫ້ວຍຍຶງບໍ່ ບ້ານຫຍັງນີ້? ຍຶງ. ແມ່ນ. ໄກຢູ່ບໍ່? ກໍບໍ່ໄກນີ້ ທາງລົງໄປທ່າໂຂງນີ້. ນ້ອງເພິ່ນນັ້ນ ເຈົ້າຊິເຫັນດອກ ດຽວບ່າວເອົາຄລິບໃຫ້ເບິ່ງ. ສ່ຳບ່າວຍາວສຳພັດແມ່ນບໍ່? ແມ່ນບໍ່ລະ? ນ້ອຍໆສ່ຳນີ້ນະ. 8 ປີແລ້ວລະ 7-8 ປີນີ້ແຫຼະ. ແມ່ນ. ເຫັນເນາະ. ນ້ອຍໆນະ. ຊື່ນາງນ້ອຍນະ. ເພິ່ນເວົ້າ ເພິ່ນຢາກອາຍບໍ່ ຫຼືວ່າຈັ່ງໃດ? ຂໍເບິ່ງແດ່. ເອີ ດຽວຈັ່ງຄ່ອຍເບິ່ງ ດຽວຈັ່ງຄ່ອຍເບິ່ງ. ໂອເຄ ໂອເຄ ບໍ່ຍາກດອກ ດຽວມື້ໜ້າວ່າງໆ ດຽວຊິພາໄປເບິ່ງເຮືອນລາວຫຼັງນ້ອຍໆໜຶ່ງ ສ່ຳຕູບເຈົ້ານີ້. ໂດຍ. ແຕ່ສົງສານພີ່ນ້ອງເອີຍ ທາງອີ່ຫຼ້າເພິ່ນກໍໄດ້ ໂອ້ຍເນາະ. ເຫຼືອແຕ່ຫ້ອງນ້ຳ. ເຫຼືອແຕ່ຫ້ອງນ້ຳ. ເອົາລະ ມີສົ້ມນຳແດ່ ຂະໜົມນຳເດີຫຼ້າເດີ. ໂດຍ. ແລ້ວກໍປີໂປ້ບໍ່ນັ້ນນະ? ໂດຍ. ຊື້ມາຕ້ອນອີ່ຫຼ້າເພິ່ນ. ແມ່ນປີໂປ້ ດີໂດ. ເອີ ດີໂລ ດີໂລ. ໂອເຄລະ ໄປແລ້ວຄ່ອຍວ່າກັນເນາະ. ໂດຍ. ຢູ່ດີມີແຮງ ດຽວພົບເຈີກັນ ດຽວຊິຫາມາໃຫ້ໃນຜັກກັນເດີ. ໂດຍ. ໜຶ່ງ ໝາກແຕງ ສອງ ຜັກຫອມ ຜັກຫອມ ສາມ ໝາກຖົ່ວ ໝາກຖົ່ວ ສີ່ ບໍ່ມີແລ້ວ. ໂອເຄ ສາມຢ່າງເນາະ. ໂດຍ ຜັກແຕງ ຜັກຫອມ ໝາກຖົ່ວ. ໂອເຄ ສາມຢ່າງພໍ. ມາ ດຽວຊິຊື້ມາໃຫ້. ເຮັດຂຸມໃດ໋ ຊື້ມາແລ້ວບໍ່ເຮັດຂຸມນີ້ບໍ່ໄດ້ໃຫ້ໃດ໋ ສັນຍາ. ໂອເຄ ໄປ ບາດນີ້ສຳບາຍດີ. ໂດຍ ສະບາຍດີເດີ. ໂອ້ຍ ພີ່ນ້ອງເອີຍ ຢູ່ດີມີແຮງ. ໄປ ພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ. ມີແຕ່ວ່າລໍເບິ່ງລໍຊົມນຳກັນພີ່ນ້ອງວ່າ ຮະ ໂອ້ຍ ລອງເບິ່ງ ເຈົ້າຊິຕິດໃຈ ໝາກນ້ອຍໆແນວນະ. ເອົາ ລະເບິ່ງນຳກັນວ່າ ຊິເອົາສ້າງທາງໃດພີ່ນ້ອງເອີຍ. ຍັງເຫຼືອຢູ່ຫ້ອງຄົວ ແລະ ຫ້ອງນ້ຳແຫຼະເນາະ. ດຽວທາງລຸງໜວດຊິດຳເນີນການແນວໃດພີ່ນ້ອງ ເພາະວ່າງົບນຳເພິ່ນນະຫຼາຍກວ່ານຳບ່າວຕູນ ເພາະວ່າບ່າວຕູນມີແຄ່ 2-3 ລ້ານໜຶ່ງພີ່ນ້ອງເອີຍ ສົມທົບຫັ້ນແຫຼະເນາະ. ເອົາ ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ ສະບາຍດີເດີ.